ເດີ ອັງເປົາເດີ ຂໍໃຫ້ລວຍໆ ຂໍໃຫ້ໄດ້ຜົວ. ໂອເຄ ເອົາ ເງິນເຂົ້າ ເງິນເຂົ້າ ເງິນເຂົ້າ. ນາງດີໃຈມາກ ເງິນຕົວເອງນະເນຍ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ ເມື່ອກີ້ນັບແລ້ວນະ ມີ 400,000 ນັບໄປນັບມາ 500,000. ເບິ່ງວິທີນັບເງິນຂອງນາງ ສາມ ສີ່ ນັບຕຶງໆ ຈັກໜ້ອຍມັນຈະໄປ ໄປ. ໂອເຄ. ໄປເລີຍ. ບໍ່ ພວກນ້ອງເຂົ້າໄປໃນຫ້ອງຖ່າຍສົດນະຄັບ ເຮົາຈະບໍ່ໄດ້ກົດບັດຄິວເນາະ. ບໍ່ໄດ້ກົດບັດຄິວ ບໍ່ໄດ້ກົດບັດຄິວ. ໂອເຄ ຖືວ່າໄປທາງນັ້ນບໍ່ໄດ້ກົດບັດຄິວ ເຮົາຢ້ານກົດບັດຄິວໄປວຽກບໍ່ທັນ ວ່າອຸດສ່າໄປປ່ຽນເງິນງາມໆມາຈະເອົາ ແຕ່ລະເທື່ອມາແລ້ວເງິນບໍ່ງາມ ຕູ້ມັນຈະຫາຍ ໄດ້ມາແລ້ວ ເຂົ້າໄປທາງໃນ ດຽວກໍຈະອອກມາເບິ່ງວ່າຍອດເງິນມັນຫາຍໄປຫຼາຍ. ເອົາ ສະເໝີເປີດ ເປີດກ່ອນ ເປີດກ່ອນ ເປີດເບິ່ງກ່ອນເນາະ. ເຂົ້າບັດບໍ່ສຳເລັດ ເພາະວ່າຕູ້ເຂົາເຈົ້າພັງ ເຂົ້າໄປທາງໃນກົດບັດຄິວຈັກ 160 ຄົນ ດຽວນີ້ກຳລັງໄດ້ປະມານ 120 ຄົນ ຖ້າບໍ່ໄຫວດຽວເຂົ້າໄປວຽກບໍ່ທັນ ກັບກ່ອນ ມື້ແລງຄ່ອຍມາຝາກໃໝ່. ແລ້ວກໍມື້ນີ້ພໍຄ່າເງິນຫວຍອັນນີ້ນັບໄດ້ ໄດ້ຈັກລ້ານລະຫັ້ນ? ໜຶ່ງ ສອງ 2.2 ລ້ານ 2 2.8 ລ້ານ ອັນນີ້ ເອົາ ການວ່າອັນໄດ້ 20 ປາຍລ້ານ ວ້າ ຈະຮອດອະ ອັນນີ້ ຈັກມື້? ເອີ ຫວຍໜຶ່ງຕ່າງຫາກຕິ. ເອີ ອັນນີ້ແມ່ນຫວຍອັນນັ້ນ ເບິ່ງດຽວ ມື້ນີ້ເຮົາຈະມາໂອນເງິນໃຫ້ອີ່ພໍ່ອີ່ແມ່ເຂົາເປັນຂອງຂວັນປີໃໝ່ ເພາະວ່າຫຍັງເນາະ ປີກາຍຫັ້ນ ປີໃໝ່ເດືອນ 4 ເອົາໄປໃຫ້ເຂົາ ແຕ່ປີນີ້ປີໃໝ່ສາກົນບໍ່ໄດ້ເອົາໄປໃຫ້ເຂົາ ເພາະວ່າ ໂບນັດເປັນລໍ ເປັນລໍ ໃບລະ 10 ໃບລະ 10 ເວລາໂອນມັນຈຶ່ງງ່າຍ. ອໍ ໂອເຄ ດຽວຈະລອງໄປໃສ່ ເພາະວ່າພະຍາຍາມເອົາເງິນໃໝ່ທີ່ສຸດແລ້ວ ເພື່ອຕູ້ຈະບໍ່ຄາຍ. ລະບົບຂັດຂ້ອງ ໂອ້ ບໍ່ຜ່ານ. ມີຕູ້ດຽວຕິ? ນັ້ນແຫຼະ. ບໍ່ໄດ້ ອັນນັ້ນຕູ້ ອັນນັ້ນຕູ້ ເອີ ອັນນັ້ນກໍຮັບຝາກຄືກັນ ເອີ ອັນນັ້ນກໍໄດ້ຕູ້ຝາກ. ຕູ້ໃດ? ຕູ້ນັ້ນບໍ່ໄດ້. ລະບົບຂັດຂ້ອງ ບໍ່ຜ່ານ ບໍ່ຜ່ານ ອູ້ ສອງເທື່ອແລ້ວ. ໂອ້ ອີ່ພໍ່ອີ່ແມ່ຄັບ ບໍ່ແມ່ນວ່າລູກຄິດຕົວະເດີ ທີ່ສົ່ງຂອງຂວັນໄປໃຫ້ນີ້ນະ ມັນຕ້ອງບໍ່ໄດ້ອີ່ຫຼີ ສອງມື້ແລ້ວ. ແລ້ວມື້ນີ້ເຮັດຫຍັງຢູ່ ຄືບໍ່ໄປເຂົ້າທະນາຄານ? ມື້ນີ້ນີ້ ໄປທ່ຽວ ໄປຫຼິ້ນປາດ. ຄ້ານເວົ້າ. ກໍເລີຍໄປຕັ້ງແຕ່ 9 ໂມງເຊົ້າຈົນຈຳແລງແລ້ວ ຫາກໍມາ ຫາມາເມື່ອກີ້ນີ້ ກໍເລີຍມານີ້ ມັນກໍບໍ່ໄດ້ຄືເກົ່າ. ໂອເຄ ດຽວເຮົາຄ່ອຍມາໂອນໃໝ່. ໂອເຄ. ຈັກລ້ານ? ເອີ ມື້ນີ້ເປັນມື້ທີສາມແລ້ວທີ່ມາເອົາເງິນເຂົ້າຕູ້ ເພາະເຮົາ ອັນ ມີແຕ່ເງິນສົດນີ້ ເຂົາເຈົ້າມາໃຫ້ເງິນແລ້ວບໍ່ໃຫ້ ບໍ່ມີຢູ່ໃນບັນຊີ ເຂົາບໍ່ໂອນໃຫ້ ເອົາເງິນສົດມາປ້ອນສາມເທື່ອແລ້ວ ເທື່ອນີ້ເທື່ອທີສາມ ຫວັງວ່າຄົງຈະໄດ້ ເພາະວ່າບໍ່ມີເວລາໄປເຂົ້າໃນທະນາຄານ ໃນທະນາຄານກົດບັດຄິວເທື່ອໃດຕ້ອງຖ້າຍາວຢຽດ ມື້ນີ້ມັນຕ້ອງໄດ້. ຈົ້າຂອງວ່າ ເງິນໄປເປັນຂອງຂວັນໃຫ້ປີໃໝ່ໃຫ້ອີ່ພໍ່ອີ່ແມ່ ເພາະວ່າປີກາຍໄດ້ກັບໄປບ້ານ ປີນີ້ບໍ່ໄດ້ກັບໄປ ກໍເລີຍໂອນຜ່ານຕູ້ເອົາ. ຫຼາຍໆໃບກໍໜ້າຈະໄດ້ຢູ່ເນາະ. ມັນເອົາຜ່ານມາແລ້ວວ່າມັນເປັນໃບໃໝ່ ເດືອນແລ້ວຫັ້ນໃບເກົ່າໜ້ອຍໜຶ່ງ ແລ້ວມັນຄາຍອອກມາ. ເອີຍ ມັນຍັງຄາຍ ຄືໃນນີ້ມັນບໍ່ຜ່ານ ໃບເກົ່າໜ້ອຍໜຶ່ງມັນບໍ່ຜ່ານ. ມັນຈະຜ່ານບໍ່ຜ່ານ. ມັນຈະຄາຍມາອີກ ຢ່າຄາຍ ຢ່າຄາຍ. ໂອ້ ອັນນີ້ກໍໃໝ່ ແຕ່ມັນຍັງຄາຍ. ມັນຄາຍອອກມາແມ່ນບໍ່? ລອງປ້ອນມັນໃບດຽວເຂົ້າໄປ ມັນຄາຍອອກມາ ໃບໃໝ່ເຂົາເຈົ້າ ຍັງບໍ່ທັນ. ໂອ້ ມັນຍັງ ແຕ່ຢາກຕາມນີ້ກໍພໍແລ້ວ. ໂອດ ເຮີ້ຍ ບໍ່ມີວາຍຟາຍ ບໍ່ສ້າງໂອດ. ເປັນແນວໃດຫັ້ນນະ ຝາກ ມີຄວາມຮູ້ສຶກແນວໃດ? ກຳລັງຕື່ນເຕັ້ນວ່າອີ່ພໍ່ເຂົາເຫັນຢູ່ບ້ານແລ້ວ ເຂົາຊິຮູ້ສຶກແນວໃດ? ບອກເຂົາເຈົ້າວ່າ ດຽວຈະຝາກເງິນໄປໃຫ້ໃຊ້ຈ່າຍຢູ່ໃນຄອບຄົວນີ້. ຍັງບໍ່ໄດ້ບອກຈຳນວນເງິນວ່າຈະໂອນໃຫ້ເທົ່າໃດ. ຕອນນີ້ເປົ້າໝາຍຂອງເຮົາຈະໂອນ 10 ລ້ານ ແຕ່ຕົວເຂົາປະມານລ້ານໜຶ່ງ. ດຽວໂອນຊິໜ້າເຂົາເຈົ້ານະ. ແຕ່ມັນບໍ່ໄດ້. ດຽວເອົາສ່ຳນີ້ກໍພໍລະ. ດຽວອອກວາຍຟາຍໂອນເງິນກ່ອນ ເພາະວ່າໃຊ້ແຕ່ວາຍຟາຍບໍ່ໄດ້ ກໍເລີຍບໍ່ຕັ້ງເນັດນີ້ ແລ້ວມັນຕ້ອງມີວາຍຟາຍເທົ່ານັ້ນ. ໂອເຄ. ຊອກບຸນຊາຍ ບຸນຊາຍ ດອກປະເສີດ. ບຸນຊາຍ ດອກປະເສີດ ເອົາໄປເລີຍ ຂອງຂວັນປີໃໝ່. ໂອ້ ຄ່າບໍລິການ 2,000 ກີບ. ສຳເລັດ ຂອງຂວັນປີໃໝ່ ເທົ່າໃດກໍ 10 ລ້ານ 5 ແສນ. 10 ລ້ານ 5 ແສນ. ອ້າຍ ລືມແຄປຈໍໃຫ້ອີ່ພໍ່. ເອົາຂໍ້ຄວາມກໍໄດ້. ລືມ. ແຄປຈໍສົ່ງໃຫ້ອີ່ພໍ່ເບິ່ງ ໜ້າຕາເຂົາຈະເປັນແນວໃດ. ພໍ່ບອກເຂົາເຈົ້າວ່າ 1 ລ້ານວ່າຊັ້ນ. ຮຽບຮ້ອຍ. ໂອ້ຍ ກວ່າຈະໂອນໄດ້ ຄືເຂົ້າມາເທື່ອໜຶ່ງກໍບໍ່ໄດ້ ເທື່ອທີສອງກໍບໍ່ໄດ້ ເທື່ອທີສາມ ມັນຕ້ອງເທື່ອທີສາມ ແບບບໍ່ມີເວລາຈະເຂົ້າໄປໃນທະນາຄານເດ້ ແລ້ວເຂົາທີ່ເອົາມາໃຫ້ເຮົາຫັ້ນ ກໍໃຫ້ແຕ່ເປັນເງິນກີບ ອັນນີ້ເປັນເງິນຫວຍ ເຂົ້າຫວຍເຂົາເອີ້ນເນາະ. ແຕ່ບໍ່ແມ່ນແບບຜິດກົດໝາຍເດ້ ມີແຕ່ພະນັກງານນຳກັນ ແລ້ວກໍເຂົ້າໆ ແລ້ວອັນນີ້ເອົາມື້ສຸດທ້າຍກໍເລີຍໄດ້ກຳໄລຫຼາຍ. ເອົາເດີ ອີ່ພໍ່ອີ່ແມ່ ໂອນໃຫ້ລະເດີ ດຽວໄດ້ຮັບເງິນແລ້ວກໍຖ່າຍໜ້າຕົວເອງມາໃຫ້ເບິ່ງແດ່ ບໍ່ໄດ້ເຫັນໜ້າມາເປັນປີປາຍແລ້ວເດີ. ລຸງຄິງຕິງ ບໍ່ໄດ້ຍິນສຽງ. ອີ່ພໍ່ເຂົາໂທມາ ບໍ່ໄດ້ມີຄິວ. ພໍ່ໂທມາຫວາ? ພໍ່ ຖາມຄວາມຮູ້ສຶກອີ່ພໍ່ກ່ອນ. ພໍ່ເຫັນແລ້ວ ລູກແຄປຈໍໃຫ້ອີ່ພໍ່ນີ້. ພໍ່ທັກທາຍກ້ອງແມ່ ລູກຖ່າຍວິດີໂອຢູ່. ເຫັນໜ້າກັບອີ່ແມ່ເດ້. ຮະ? ບໍ່ໄດ້ຍິນສຽງ. ບໍ່ຍິນສຽງ. ອີ່ແມ່ ອີ່ແມ່. ອ້າວ ບໍ່ໄດ້ຍິນສຽງເລີຍ.